ນ້ຳກ້ອນບໍ່ໄດ້ ຈະກະຕິກກັນລະລາຍ. ຕອນນີ້ກຳມະກອນອ້າຍນ້ອງຂອງພວກເຮົາເນາະ ກຳລັງເຮັດບຸກບືນ ພີ່ນ້ອງເອີຍ ຈົນຄ່ຳນີ້ ເທທາງຫຼັງແລ້ວ ໃກ້ແລ້ວ ເພິ່ນວ່າໃກ້ແລ້ວ ໃກ້ຊິໄດ້ໄຕ່ໄດ້ທ່ຽວແລ້ວເດີນີ້ເດີ. ໂອ້ ເສັ້ນທາງອັນແສນຍາວໄກ ແຕ່ເສັ້ນທາງສະຫວ່າງໄສວ ພວກເຮົາສຸກໃຈ ພວກເຮົາກ້າວໄປຕາມເສັ້ນທາງ. ໂອ້ ຊີວິດຂອງນັກຂົວທາງ ແດດ ອັນນີ້ແມ່ນຝຣັ່ງເນາະ ເຮົາທົນໄປ ຄ່ຳຫຼືຄືນ ເຮົາຢືນຢູ່ທ່າ ໂຕນີ້ຫັ້ນແບບ ທຸກຫຼືສຸກ ບໍ່ຫ່າງໄກທາງ ມັນມີ ເພາະເສັ້ນທາງ ສອງປີກ ນີ້ຄືຄວາມຫວັງ ອັນນີ້ກໍປີກໜຶ່ງ ເພາະເສັ້ນທາງ ແຕ່ວ່າມີນ້ຳລ້ອນ ສາຍເລືອດໄຫຼ ນ້ຳມາຫຼາຍໆກໍແມ່ນລົມອອກມາແມ່ນບໍ່? ສາຍນ້ຳລົ້ນ ໂອ້ ສາຍນ້ຳລົ້ນ ຈັ່ງຊີ້ແຫຼະພີ່ນ້ອງ ຈະໄດ້ເຫັນແບບນີ້ລະ ຕົວຢ່າງ ອັນນີ້ໂຮມເດີນີ້ເດີ ອີກມື້ໜ້າຈະໄດ້ເຫັນຂົວຕົວຈິງ ຍັງຫວັງຫານ້ອງນາ ສະປອນເຊີເດີນີ້ເດີນີ້ ມີສະປອນເຊີມາສະໜັບສະໜູນ ຍັງບໍ່ທັນແລ້ວ ນີ້ ບ້ານເຮົາຜູ້ໃດລົງມາເບິ່ງກໍ ຈົ່ງມີການສະໜັບສະໜູນເພິ່ນແດ່ເດີ ຄອຍອ້າຍກັບມາ ຂອບໃຈ ພວກເຈົ້ານີ້ລາວໝາກໄມ້ ໝາກເປັນວາຍເພິ່ນວ່າ ເອົາມາໃຫ້ພວກອ້າຍນ້ອງກຳມະກອນຂອງພວກເຮົານີ້ແຫຼະ ເຮັດນີ້ແຫຼະ ສະພານກັບຂົວນີ້ແຫຼະ ຢູ່ນຳກັນ ປາມໄປທົ່ງໄຮ່ທົ່ງນາ. ຂໍຂອບໃຈເນາະ ເຈົ້າ ອາຈານທອກຊາຍ ເຈົ້າ ເຊິ່ງຜະລິດຕະພັນຂອງເພິ່ນເນາະ ດຽວນີ້ກໍຄື ເພິ່ນໝັກໝາກໄມ້ ໝັກເປັນວາຍຂໍກະເຈັບເບິ່ງ ແມ່ນ ໂອ້ ໂຕນີ້ຫັ້ນມັນເປັນໝາກຫົວເທບເດີ ໝາກຫົວເທບ ແມ່ນ ກໍພໍດີກຳລັງເລີຍ ພໍດີກຳລັງຂຽນວ່າເລື່ອງກ່ຽວກັບການ ເຂົາເອີ້ນວ່າຄຸ້ມຄອງການນຳໃຊ້ຫັ້ນນະ ຜູ້ບໍລິໂພກ ແລະ ນຳໂພກຫັ້ນນະ ເພື່ອຢາກສ້າງແອລກໍຮໍຫັ້ນ ແມ່ນ ເປັນຜະລິດຕະພັນໜຶ່ງຂອງ ແມ່ນ ປັດຈຸບັນນີ້ກໍຄືມີຢູ່ໃນຄະນະວິທະຍາສາດອາຫານເຮົາກໍມີເນາະ ເຈົ້າ ແລ້ວກໍຫ້ອງພໍ່ໃຫຍ່ເພິ່ນກໍມີເນາະ ມີ ກຳລັງຂຽນບົດຄົ້ນຄວ້າຢູ່ດຽວນີ້ຫັ້ນນະ ກຳລັງຊອກຂໍ້ມູນ ແມ່ນ ຖືວ່າ ເພາະວ່າອັນນີ້ມັນກໍເປັນອັນຜະລິດຕະພັນ ກໍເປັນຢາອີກໄດ໋ນີ້ ເປັນແບບຢາ ເປັນອັນນ່າ ເຂົາເອີ້ນວ່າ ວາຍ ຜະລິດຕະພັນສົ່ງເສີມສຸຂະພາບ ສົ່ງເສີມສຸຂະພາບ ໂດຍການສະໜັບສະໜູນ ກັບເພິ່ນກັບມີມາສະໜັບສະໜູນອັນໂດຍໂຄງການຊ່ວຍເຫຼືອລ້າຂອງລຸ່ມແມ່ນ້ຳໂຂງເນາະ ກໍຄືນີ້ແຫຼະ ກໍຂໍຂອບໃຈຫຼາຍໆເນາະ ພໍ່ໃຫຍ່ທອງສາຍເດີ ຂໍຂອບໃຈຫຼາຍໆ ເຈົ້າ ແລ້ວກໍຂໍຂອບໃຈທັງນັກຂ່າວ FC FC ຂອງບ້ານຫ້ວຍເຮົາ ເປັນຈັ່ງໃດກໍຢ່າ ໂຄງການຂອງເຮົາທັງໝົດມີຢູ່ 3 ປີ ແລ້ວກໍມີຫຼາຍກິດຈະກຳ ເຈົ້າ ເຈົ້າ ກິດຈະກຳແລກອັນນີ້ ເຈົ້າ ຂໍຂອບໃຈ ເຈົ້າ ເຈົ້າ ຂໍຂອບໃຈ ຢູ່ເດັດເປັນສຸກ ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ.